ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນເນາະ. ມື້ນີ້ບ່າວພອນຊິມາເວົ້າເລື່ອງກັບບ້ານ ແລ້ວກະເປັນຫຍັງບ່າວພອນຈຶ່ງກັບບ້ານເນາະ. ແລ້ວກະຊ່ວງນີ້ກະບ່າວພອນກະບໍ່ໄດ້ລົງຄລິບເນາະທຸກຄົນ, ບໍ່ຄ່ອຍໄດ້ລົງຄລິບເລີຍ ເພາະວ່າບໍ່ໄດ້ໄປໃສອີ່ຫຼີເນາະ. ເພາະວ່າບ່າວພອນບໍ່ຄ່ອຍສະບາຍທຸກຄົນ, ມັນເປັນເຮື້ອຮັງໃນຮ່າງກາຍ ແຕ່ເບິ່ງເນາະ. ໜ້າຈະມາຈາກການນອນດຶກ ຫຼືວ່າພັກຜ່ອນນ້ອຍ ຫຼາຍໆປີ ສະສົມຫຼາຍໆປີຜ່ານມາເນາະ. ເມື່ອກ່ອນບ່າວພອນບໍ່ໄດ້ຫຼັບບໍ່ໄດ້ນອນທຸກຄົນ ແລ້ວກະມັນເມື່ອຍທຸກຄົນເນາະ, ເມື່ອຍ ແຕ່ວ່າເມື່ອຍແບບບໍ່ມີສາເຫດ, ບ່າວພອນກໍບໍ່ເຂົ້າໃຈຄືກັນ. ນີ້ແຫຼະ ບ່າວພອນກໍເລີຍວ່າຊິກັບບ້ານເນາະ, ກັບບ້ານໄປພັກຜ່ອນ ແລ້ວກະຊິມາໃໝ່ເນາະທຸກຄົນ. ໂອ້ຍ ບ່າວພອນກໍເສຍໃຈເນາະ, ບ່າວພອນວ່າຊິໄປຫາເບິ່ງຫຍັງເນາະ, ໄປຫາເບິ່ງຫຼາຍໆສິ່ງຫຼາຍຢ່າງຢູ່ໄທເນາະ, ວ່າຊິໄປໃຫ້ທົ່ວເບິດ, ນ້ຳທະເລກໍບໍ່ທັນໄດ້ເຫັນ ພໍ່ແມ່ພີ່ນ້ອງເອີຍ. ວັດວາອາຮາມງາມໆ ບ່າວພອນກໍບໍ່ທັນໄດ້ໄປຊ້ຳເນາະ, ບ່າວພອນກໍເສຍໃຈແຮງໆໃດ໋. ຍັງບໍ່ໄດ້ໄປໃສຫຼາຍຊ້ຳ, ໄດ້ເຫັນແຕ່ສວນສາທາລະນະປະເທດໄທງາມໆເນາະ, ແລ້ວກະລົດໄຟຟ້າງາມໆເນາະ ພໍ່ແມ່ພີ່ນ້ອງ. ບ່າວພອນຍັງບໍ່ທັນໄດ້ໄປໃສໄກຊ້ຳ, ແຕ່ບ່າວພອນບໍ່ຄ່ອຍສະບາຍກ່ອນເນາະ. ນັ້ນແຫຼະ ດຽວບ່າວພອນກັບບ້ານເນາະ, ຖ້າໄດ້ກັບບ້ານກະຊິຖ່າຍຫັ້ນຖ່າຍນີ້ໃຫ້ພໍ່ແມ່ພີ່ນ້ອງຊາວຝັ່ງໄທເບິ່ງເດີ. ຜູ້ໃດຢາກເຫັນໝູ່ບ້ານບ່າວພອນເນາະ, ຜູ້ໃດຢາກເຫັນການເປັນຢູ່ບ້ານນອກຄອກນານີ້ມັນເປັນແນວໃດເນາະ ແລະ ເປັນຫຍັງບ່າວພອນຈຶ່ງທຶ້ງ ແລ້ວກະມັກໃນຄວາມເປັນປະເທດໄທທີ່ເພິ່ນຈະເລີນແລ້ວເນາະ. ນັ້ນແຫຼະ ບ່າວພອນຊິມາຖ່າຍເບິ່ງວ່າບ້ານບ່າວພອນເປັນແນວໃດເນາະ. ບ້ານບ່າວພອນກໍຊິມີແຄ່ທາງເຂົ້າໄປນ້ອຍໆ ຜ່ານປ່າຜ່ານດອນເຂົ້າໄປເນາະ. ນັ້ນແຫຼະທຸກຄົນ ບ່າວພອນບໍ່ຄ່ອຍສະບາຍ, ບ່າວພອນວ່າຊິກັບເນາະ, ຊຶ່ງມັນເມື່ອຍທຸກຄົນເອີຍ, ແບບເໜື່ອຍລ້າຫອບເນາະ. ນີ້ບ່າວພອນພັກມານອນຢູ່ແຕ່ໃນຫ້ອງມາໂດນແລ້ວ ມັນຈຶ່ງຄ່ອຍໆດີຂຶ້ນເນາະ, ຊຶ່ງເປັນກໍເປັນມາຫຼາຍປີແລ້ວໃດ໋. ບ່າວພອນກໍເຄີຍໄປຕວດແລ້ວເນາະ, ໂຮງບານຢູ່ໄທ ບ່າວພອນກໍເຄີຍໄປຕວດແລ້ວ, ໄປຕວດລອບແລກ ລອບສອງ ໝໍກໍເວົ້າວ່າມັນບໍ່ມີຫຍັງເນາະທຸກຄົນ. ໝໍເພິ່ນກໍຕວດຫົວໃຈເນາະ, ຕວດປອດ ອີ່ຫຍັງນີ້ແຫຼະ, ເພິ່ນກໍຕວດເບິ່ງ ແລ້ວກໍເບິ່ງໜ້າເບິ່ງຕາອີ່ຫຍັງ ບ່າວພອນກໍວ່າປົກກະຕິເນາະ. ນັ້ນແຫຼະ ອາດຈະເປັນຫຼາຍຢ່າງ, ບ່າວພອນອາດຈະເປັນໂລກຄຽດນຳຕາເບິ່ງເນາະ, ຄຽດແລ້ວພາວະເລື່ອງແບບກັງວົນນູ້ນກັງວົນນີ້ເນາະ. ຈັກເປັນຄົນຫຍັງ ເປັນຜູ້ຊາຍແຕ່ເປັນຄົນຄິດຫຼາຍເນາະທຸກຄົນ, ເປັນຄົນທີ່ເຮັດຫັ້ນເຮັດນີ້ກໍມີຄວາມຄິດຫຼາຍ. ບ່າວພອນກໍບໍ່ເຂົ້າໃຈຕົວເອງຄືກັນວ່າເປັນຫຍັງຕ້ອງເປັນຄົນຄິດຫຼາຍເນາະ. ພະຍາຍາມບໍ່ຄິດແລ້ວ ແຕ່ບາງຄັ້ງສະໝອງມັນຄິດໄປເອງທຸກຄົນ. ແລ້ວບ່າວພອນກໍນອນ ນອນມາຫຼາຍວັນນະທຸກຄົນເດ້, ນອນແລ້ວກໍຮູ້ສຶກວ່າຢາກນອນຕະຫຼອດເນາະ. ຖ້າມັນຂຶ້ນຄັກໆນີ້ ມັນຊິເມື່ອຍໆ ຫາຍໃຈສັ່ນໆເນາະທຸກຄົນ. ໜ້າຈະກ່ຽວກັບພັກຜ່ອນນ້ອຍ ທີ່ແບບສະສົມມາຫຼາຍປີເນາະ. ເມື່ອກ່ອນບ່າວພອນບໍ່ໄດ້ຫຼັບໄດ້ນອນໃດ໋, ແລ້ວກໍເປັນ ຈັກເປັນມາຫຼາຍປີແລ້ວທຸກຄົນ, ບ່າວພອນບອກບໍ່ຖືກເນາະ. ມາໄທວ່າຊິໄປທ່ຽວເນາະ, ວ່າຊິໄປເບິ່ງຫັ້ນເບິ່ງນີ້ ຄືໝູ່ຄືຄູ່ກໍບໍ່ໄດ້ໄປຊ້ຳ ພໍ່ແມ່ພີ່ນ້ອງເອີຍເນາະ. ຊີວິດເນາະ ນີ້ແຫຼະເຂົາເວົ້າເລື່ອງເຈັບໄຂ້ໄດ້ເປັນ. ຜູ້ໃດຢູ່ດີມີແຮງກໍບໍ່ຈຳເປັນຕ້ອງລ່ຳລວຍເນາະທຸກຄົນເນາະ, ສຸຂະພາບດີກໍນັ້ນແຫຼະຄືຄວາມສຸກຂອງຄົນເຮົາເນາະ. ນັ້ນແຫຼະ ບ່າວພອນກໍຊິປະມານກັບບ້ານກໍປະມານວັນທີ 20 ກວ່ານີ້ແຫຼະທຸກຄົນເອີຍ. ກັບໄປກໍຈັກຊິຈະວ່າຈັ່ງໃດແລ້ວບາດນີ້ເນາະ. ບ່າວພອນກໍບໍ່ຈັກແນວເດ້. ຖ້າໄດ້ລົງມາບາດນີ້ ບ່າວພອນກໍອາດຊິແບບເຮັດວຽກເຮັດງານແຫຼະທຸກຄົນເອີຍ. ດຽວຊິໄປກັບເຄຍຕົວເອງ ພັກຜ່ອນຕົວເອງ ຮັກສາຕົວເອງໃຫ້ມັນຫາຍກ່ອນ ແລ້ວກໍພັກຜ່ອນສະໝອງກ່ອນທຸກຄົນ. ໂອ້ ບ່າວພອນເປັນຫຍັງຄືເປັນຄົນຄິດຫຼາຍເນາະ, ບໍ່ເຂົ້າໃຈຄືກັນເດ້. ເປັນຜູ້ຊາຍແຕ່ຄິດນູ້ນຄິດນີ້ເນາະ, ເຮັດຫັ້ນເຮັດນີ້ກໍຄິດເດ້ທຸກຄົນເດ້. ຄືເປັນຄົນແບບນີ້ ບ່າວພອນກໍບໍ່ເຂົ້າໃຈຄືກັນ. ມື້ນັ້ນບ່າວພອນໄລຟ໌ໃນຊ່ອງຕິກຕັອກ ບ່າວພອນ ເຂົາກໍວ່າບ່າວພອນເປັນໂລກຂີ້ຄ້ານເນາະ. ບໍ່ແມ່ນຂີ້ຄ້ານເດີທຸກຄົນ, ເມື່ອກ່ອນບ່າວພອນກໍໃຊ້ແບບວ່າອົດຫຼັບອົດນອນ ເຮັດວຽກເຮັດງານ ນອນມື້ລະ 4 ຊົ່ວໂມງ 5 ຊົ່ວໂມງກໍເຄີຍແລ້ວເນາະທຸກຄົນເນາະ. ຢູ່ມາຫຼາຍປີ ເຮັດວຽກເຮັດງານກໍໄດ້ ເຮັດວຽກເຮັດງານກ່ອນໆຫັ້ນກໍບໍ່ໄດ້ຫຼັບໄດ້ນອນ ແລ້ວແຖມມາກໍມາຕິດກົງຕິດເກມຊ່ວງໜຶ່ງກໍຫຼາຍປີແລ້ວ, ປັດຈຸບັນກໍຫາກໍເຊົາເລື່ອງຕິດເກມນີ້ທຸກຄົນ. ມັນອາດຈະເປັນໂລກທີ່ແບບເຮື້ອຮັງຜ່ານມາເນາະ, ຮ່າງກາຍເຮົາເສຍເນາະທຸກຄົນ. ຖ້າແບບມັນຊິເປັນນີ້ ບໍ່ແມ່ນວ່າຢູ່ໆຈະເປັນດອກ. ທ ຖ້າບ່າວພອນນອນຕີ 1 ຕີ 2 ຕິດໆກັນຫຼາຍໆວັນນີ້ ປະມານສີ່ຫ້າຫົກວັນ ຫຼືວ່າອາທິດໜຶ່ງເນາະ ເວົ້າງ່າຍໆ. ແຕ່ວ່າກໍນອນ ກໍນອນຫຼາຍຢູ່ເດ້. ສົມມຸດນອນຕີ 1 ຕີ 2 ກໍຕື່ນ 8 9 ໂມງ ແຕ່ກໍເປັນເນາະທຸກຄົນ. ພໍມັນວູບມາແລ້ວ ອາການມັນຊິຕາລອຍ ຢາກນອນ ງ່ວງນອນເນາະ. ນອນແນວໃດກໍບໍ່ພໍ. ບັດນີ້ຖ້ານອນບໍ່ພໍ ມັນຊິຂຶ້ນ ມັນຊິເມື່ອຍສັ່ນໄປນຳແຂນນີ້ ຊິແບບວ່າຍ່າງກໍເມື່ອຍເນາະ ຍ່າງກໍເມື່ອຍສັ່ນທຸກຄົນ. ເຊິ່ງກໍເປັນມາຫຼາຍປີແລ້ວ ບ່າວພອນກໍວ່າຮັກສາ ຜ່ານມາກໍບໍ່ໄດ້ຮັກສາເປັນທີ່ເປັນທາງດອກເນາະ. ແຕ່ໂຮງບານຢູ່ໄທ ບ່າວພອນກໍເຄີຍໄປຫາ ແລ້ວໄປຫາຄັ້ງໜຶ່ງ ແລ້ວກໍໄປຫາຄັ້ງທີສອງ ໝໍກໍຕວດ ແລ້ວໝໍກໍຫົວເນາະ ໝໍກໍບອກວ່າ ພີ່ກໍໄມ່ຮູ້ຈະຕວດຍັງໄງ ເພາະວ່າມັນກໍປົກກະຕິທຸກຢ່າງ. ກໍເບິ່ງຜົນເອັກຊະເຣເນາະ ປອດ ເອັກຊະເຣນີ້ວ່າ ຫົວໃຈໂຕບໍ່ ເປັນຫຍັງກໍ ເບິ່ງສະຖານະການເນາະ ໝໍກໍເບິ່ງສະພາບພາຍນອກເຮົາວ່າມັນກໍປົກກະຕິເນາະ. ບ່າວພອນກໍຍອມຮັບວ່າປົກກະຕິອີ່ຫຼີເນາະ ເພາະວ່າກິນເຂົ້າກໍແຊບ ກິນເຂົ້ານີ້ແຊບຄືເກົ່າ ແຕ່ວ່າມັນຜິດທີ່ວ່າ ບ່າວພອນເປັນຄົນຄິດຫຼາຍນຳ ຖ້າເປັນຫັ້ນເປັນນີ້ ບ່າວພອນຊິຄິດຫຼາຍ ແລ້ວກະກັບນອນນີ້ມັນຊິງ່ວງຕະຫຼອດທຸກຄົນ. ນອນຕື່ນ 9 ໂມງ 10 ໂມງ ແລ້ວຮູ້ສຶກເພຍ ເໜື່ອຍລ້າເນາະ ເໜື່ອຍລ້າໃນຮ່າງກາຍນີ້ ເໜື່ອຍລ້າ ອ່ອນເພຍເນາະ ຊັ້ນແຫຼະ. ຖ້າເວລານອນກໍຢາກນອນຢູ່ຢ່າງດຽວ ແລ້ວກໍມັນຊິຄ່ອຍໆຫາຍ ຫາຍຂຶ້ນ ຊຶ່ງມາເປັນຫຼາຍປີແລ້ວທຸກຄົນເອີຍ. ແຕ່ບ່າວພອນກໍຍັງບໍ່ໄດ້ເຄີຍຮັກສາເປັນຈິງເປັນຈັງແບບນັ້ນແຫຼະ. ແຕ່ວ່າກໍເລີຍຢາກກັບບ້ານກ່ອນ ກັບໄປຮັກສາຫຼາຍໆທາງລອງເບິ່ງເນາະ. ຄົນເຮົາກໍຍັງບໍ່ແກ່ ຍັງບໍ່ເຖົ້າ ທຸກຄົນກໍຢາກຫາເງິນຫາທອງເນາະ ສ້າງສາອະນາຄົດຕົວເອງນີ້ແຫຼະ ເພາະວ່າເຮືອນຊານບ້ານຊ່ອງກໍຍັງບໍ່ມີເນາະ ພໍ່ແມ່ພີ່ນ້ອງ. ແຕ່ວ່າເຮົາກໍແບບວ່າພະຍາຍາມບໍ່ຄິດຫຼາຍ ບ່າວພອນກໍແບບ ຊິເປັນຫຍັງກໍເປັນ ແບບຕັ້ງໃຈນະຕອນນີ້. ແຕ່ວ່ານອນຫຼາຍມື້ກໍເລີ່ມດີຂຶ້ນແລ້ວທຸກຄົນ. ຕອນແລກໆນີ້ບ່າວພອນຊິຮູ້ສຶກເພຍເດ້ ຊ່ວງບ່າວພອນໄປຖ່າຍຄລິບຫຼາຍໆ ມັນຊິເພຍ ແລ້ວບ່າວພອນນອນແລ້ວຕາບ່າວພອນກໍຊິລອຍບາດນີ້. ຖ້າໃຜເຄີຍເບິ່ງຄລິບບ່າວພອນຜ່ານໆມາ ທີ່ຄລິບບ່າວພອນນັ່ງ ຊິເບິ່ງແວວຕາບ່າວພອນຊິອອກເນາະ ຕາບ່າວພອນຊິລອຍຄືຄົນຢາກນອນນີ້. ໄດ້ນອນນີ້ນອນຕັ້ງແຕ່ 5 ທຸ່ມຈົນ 9 ໂມງເຊົ້າ ນອນອີກກໍໄດ້ທຸກຄົນ. ພໍຕື່ນມາ ພໍໄປເຮັດງານກໍເໝືອນຄົນພະລັງຮ່າງກາຍມັນໝົດນະ ຄືແບບເໜື່ອຍລ້າ ໜ້າຈະກະເປັນເກີດຈາກເຮົາພັກຜ່ອນບໍ່ພຽງພໍສະໄໝກ່ອນໆມັ້ງທຸກຄົນ. ບ່າວພອນໃຊ້ຮ່າງກາຍຫຼາຍເນາະ ແລ້ວກະຮ່າງກາຍກໍບໍ່ຄ່ອຍແຂງແຮງແດ່ ແລ້ວກະຄົນໃນເຮືອນບ່າວພອນກໍບໍ່ຄ່ອຍແຂງແຮງ ຈັກມັນເປັນຫຍັງທຸກຄົນ ເປັນເລື່ອງໜ້າຈະກ່ຽວກັບເຊວໃນຮ່າງກາຍບໍ່ຄ່ອຍແຂງແຮງນີ້ເນາະ. ອັນນີ້ກໍບ່າວພອນກໍຊິໃສ່ໃຈຕົວເອງແດ່ນະ ມັນບໍ່ໄຫວເດ້ທຸກຄົນເດ້ ຖ້າຊິເມື່ອຍໄປຊີ້ເນາະ. ຄົນເຮົາກໍຢາກສ້າງສາເນາະ ຄົນອື່ນມີບ້ານມີເຮືອນມີລົດມີຫຍັງຫຼາຍໆຢ່າງ ຕົວເອງຍັງບໍ່ມີຫຍັງ ຊິມາປ່ວຍມາລ່ອຍນີ້ກໍຄິດຫຼາຍແຫຼະ ນອນຢູ່ກໍຄິດແລ້ວບາດນີ້ ຄິດແນ່ທຸກຄົນເອີຍເນາະ. ແຕ່ວ່າບ່າວພອນລົງຄລິບນິດໜຶ່ງກໍຍັງມີຄົນມາເມັ້ນມາຫຍັງ ບ່າວພອນກໍດີໃຈແລ້ວເນາະ. ພໍ່ແມ່ພີ່ນ້ອງຊາວຝັ່ງໄທເພິ່ນກໍຍັງບໍ່ລືມ ໂອ້ ບ່າວພອນໄດ້ໄປທ່ຽວຫັ້ນໄປທ່ຽວນີ້ ສະພານລອຍຟອກລອຍຟ້າ ຈັກຢູ່ໃສແລ້ວ ບ່າວພອນຍັງບໍ່ເຄີຍໄປເນາະ. ບ່າວພອນກໍຫວັງວ່າຊິມີໂອກາດໄດ້ໄປ ຖ້າກັບລົງມາລອບໜ້າກໍຊິໄປເບິ່ງເນາະ ພໍ່ແມ່ພີ່ນ້ອງ. ແລ້ວກໍລົດໄຟຟອກລົດໄຟຟ້າທີ່ບໍ່ເຄີຍເຫັນ ບ່າວພອນກໍຊິໄປເບິ່ງໃຫ້ເບິດເລີຍເນາະທຸກຄົນ. ນັ້ນແຫຼະ ຖ້າຜູ້ໃດຢາກເຫັນເນາະ ຢາກເຫັນວ່າປະເທດລາວເປັນແນວໃດເນາະ ໝູ່ບ້ານ ຫຼືວ່າສະພາບແວດລ້ອມທີ່ບ່າວພອນອາໄສຢູ່ມັນເປັນແນວໃດເນາະ ກະກົດຕິດຕາມເນາະທຸກຄົນເນາະ ກົດຕິດຕາມບ່າວພອນໄວ້ ດຽວບ່າວພອນຊິເມືອຖ່າຍຄວາມເປັນຢູ່ຢູ່ຝັ່ງລາວໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ວ່າຊີວິດບ່າວພອນນີ້ມັນທຸກຍາກລຳບາກແບບໃດເນາະ ເປັນຫຍັງມາລະຄືເຫັນປະເທດໄທຄືວ່າຕົກອົກຕົກໃຈ ຫຼືວ່າຄືວ່າແປກແທ້ເນາະ ບາງຄົນກໍວ່າເຮັດເອົາບໍ່ຈັກນະ. ຊຶ່ງນີ້ແຫຼະ ຖ້າຜູ້ໃດຕິດຕາມບ່າວພອນກໍຊິໄດ້ເຫັນວ່າ ຢູ່ບ້ານບ່າວພອນນີ້ມັນເປັນແນວນີ້ເນາະ ເຮືອນຊານບ້ານຊ່ອງມັນຊິເປັນແບບນີ້ເນາະ ໝູ່ບ້ານບ່າວພອນຢູ່ກໍໝູ່ບ້ານນ້ອຍໆເນາະທຸກຄົນເນາະ. ນັ້ນແຫຼະ ຢູ່ຕາມປ່າຕາມດອນເນາະ ຕາມລິມແມ່ນ້ຳໂຂງເນາະທຸກຄົນ ບ້ານບ່າວພອນກໍຢູ່ຕາມລິມແມ່ນ້ຳໂຂງນັ້ນແຫຼະທຸກຄົນ. ນັ້ນແຫຼະ ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ຝາກກົດຕິດຕາມບ່າວພອນ ດຽວບ່າວພອນກັບບ້ານ ບ່າວພອນອາດຊິໄປຖ່າຍໄປຫຍັງໃຫ້ເບິ່ງເນາະ. ຊ່ວງນີ້ກໍຊິບໍ່ຄ່ອຍລົງຄລິບປານໃດ ກໍຂໍໂທດຂໍອະໄພພໍ່ແມ່ພີ່ນ້ອງທີ່ຕິດຕາມບ່າວພອນເດີ. ຂອບອົກຂອບໃຈທຸກຄົນ.